ສະບາຍດີພີ່ນ້ອງ ສະບາຍດີຕອນສວຍພີ່ນ້ອງເອີຍ. ນີ້ກໍພ້ອມເດີນທາງໄປນັ້ນແຫຼະ ງານດອງ ງານດອງພີ່ນ້ອງ ກໍຢູ່ໃນບ້ານນາມົງແຫຼະ ສອງງານເລີຍເຮົາ. ງານແລກກະກິນເຂົ້າຢູ່ງານດອງ ແລ້ວກໍໄປຕໍ່ງານເຮືອນປ້າວາ ງານສູ່ຂໍບ່າວສາວ. ຕອນນີ້ກໍ 7 ໂມງປາຍພີ່ນ້ອງ ຍັງບໍ່ທັນຮອດ 8 ໂມງດອກ. ອາດຊິຖ້າເບິ່ງເຂີຍຢູ່ຫຼືແນວໃດ ຄັນເຂີຍມາໄວ ຄັນເຂີຍບໍ່ມາກໍບໍ່ໄດ້ຢູ່ເບິ່ງ. ແຕ່ວ່າມື້ນີ້ກໍອາກາດດີພີ່ນ້ອງເອີຍ ລົມໜາວ ລົມເຢັນ ຖືວ່າພໍຢູ່ຢູ່ພີ່ນ້ອງເອີຍ. ອາກາດດີ ອາກາດໜາວ. ເຮີ ສອງສາວເພິ່ນກໍຢູ່ນີ້ແຫຼະພີ່ນ້ອງເອີຍ. ລົດກໍບໍ່ໄດ້ລ້າງຈັກເທື່ອ ຂີ່ຢ່າງດຽວ. ເກີດມາເປັນລົດ ມັນຈະວ່າມັນທໍລະມານນະ ຂີ່ຢ່າງດຽວ. ໃນຊອຍອັນນີ້ຂ້ອຍນີ້ ຍັງນີ້ລະ ໄປງານແຕ່ງພີ່ນ້ອງເອີຍ. ມີແຕ່ດອງ. ຊອຍອັນນີ້ມັນດີໄດ໋ ຊື້ອັນ 50 ບາດ ແຕ່ວ່າມັນບໍ່ລອກບໍ່ດຳໄດ໋ນີ້. ສະບາຍດີເດີພີ່ນ້ອງ ຖືໄປວ່າຫົວຖ່າຍຄລິບ. ບໍ່ລອກບໍ່ດຳ ເສັ້ນ 50 ບາດ. ງາມບໍ່? ໄປ. ສຸດທ້າຍເຮົາກໍມາຮອດງານແລ້ວພີ່ນ້ອງເອີຍ. ງານກະມີດອກໄມ້ປະດັບນຳເດ້. ສຽງສົດໃຫ້ບໍ່ໄດ້ພີ່ນ້ອງເອີຍ ສຽງເພງດັງ. ໃນງານກໍຄືຊິເຫັນນີ້ແຫຼະ ມີເບຍ ມີນ້ຳອັດລົມ ແນວກິນກໍສ່ວນຫຼາຍກໍຊິເປັນລາບ ເປັນລາບຊີ້ນ ມີເຂົ້າປຸ້ນນີ້ແຫຼະພີ່ນ້ອງ ເປັນອາຫານ ເປັນແບບວ່າອາຫານຮັບແຂກຫັ້ນນະ. ເຮົາກໍມາກັບນ້ອງນ້ຳ. ມື້ນີ້ກໍງານດອງຫຼາຍແດ່ພີ່ນ້ອງເອີຍ ຢູ່ບ້ານນາມົງນີ້ກໍສອງງານ ແລ້ວກໍງານສູ່ຂໍບ່າວສາວໜຶ່ງງານພີ່ນ້ອງເອີຍ. ນີ້ແຫຼະ ມີລາບ ມີຫຍັງ ນີ້ແຫຼະ ມີເບຍ ກິນໄປພີ່ນ້ອງເອີຍ. ຜູ້ໃດທີ່ມັກກິນເບຍກໍໄຂກິນ ເພາະວ່າຂາດບໍ່ໄດ້ຢູ່ແລ້ວ ງານອັນນີ້ນະ ມັນຕ້ອງມີເບຍຢູ່ແລ້ວພີ່ນ້ອງ. ນ້ຳອັດລົມນຳ ອັນນີ້ເພິ່ນຈັດແບບວ່າບັດເຊີນຫັ້ນນະ ລ້ຽງແຂກເບິດມື້ເລີຍມື້ນີ້ ນີ້ ລ້ຽງແຂກເບິດມື້. ຕອນເຊົ້າກະຍັງບໍ່ຫຼາຍດອກພີ່ນ້ອງ ເພາະວ່າຊຸມເຮົາມາໃນນາມບໍ່ແມ່ນນາມບັດເຊີນເດ້ພີ່ນ້ອງ ນາມແບບວ່າບອກດອງ ບອກກ່າວກັນຫັ້ນນະ. ແຕ່ນີ້ເຮົາກະມາກິນແລ້ວກະຊິໄດ້ໄປງານຕໍ່ເດ້. ນີ້ຄືນ້ຳເຂົ້າປຸ້ນພີ່ນ້ອງ ລູກຊີ້ນ. ສ່ວນຫຼາຍກະບ້ານນອກຊົນນະບົດເຮົານີ້ກະມັກກິນເຂົ້າປຸ້ນຫັ້ນແຫຼະພີ່ນ້ອງເອີຍ ມັກກິນເຂົ້າປຸ້ນ. ອັນນີ້ກະເຂົ້າເພິ່ນເຮັດ ເຮົາກະບໍ່ເຄີຍເຫັນຈັກເທື່ອດອກ ອັນເຂົ້າໜຽວຫໍ່ມາແບບນີ້ຫັ້ນນະ. ເຮົາກະເຫັນງານແລກນີ້ແຫຼະ ຜູ້ໃດເຄີຍເຫັນແດ່ ງານແລກທີ່ຫໍ່ເຂົ້າໜຽວມາແບບເປັນປັ້ນເລີຍ. ໂອ້ ຫໍ່ເຂົ້າໜຽວເປັນປັ້ນເລີຍ ເຫັນໄດ໋ພີ່ນ້ອງ. ກໍມາຮັບປະທານອາຫານ ກິນເຂົ້າເນາະພີ່ນ້ອງ. ສ່ວນຫຼາຍກະຄັນແຂກໃນບ້ານເຮົາເອງນີ້ນະ ແບບວ່າໝູ່ບ້ານດຽວກັນ ເຂົາເຈົ້າກໍຊິມາແຕ່ເຊົ້າເດ້ 8 ໂມງ 8 ໂມງປາຍ ກະພາກັນມາກິນເຂົ້າແລ້ວ. ແຕ່ວ່າບັດເຊີນກໍຊິເປັນປະມານບ່າຍ 11 ໂມງ ທ່ຽງເນາະ ຜູ້ໃດມາຊ້າກໍປະມານບ່າຍໂມງ. ລ້ຽງບັດເຊີນຊ່ວງທ່ຽງ ຊ່ວງກິນເຂົ້າທ່ຽງນຳກັນຫັ້ນນະ ຮັບປະທານອາຫານທ່ຽງ. ຜູ້ໃດທີ່ມາແຕ່ໄກ ເຮົາກໍເປັນໝູ່ບ້ານດຽວກັນ ກໍມາກິນແຕ່ເຊົ້າ ກິນແຕ່ເຊົ້າ. ເອົາ ພີ່ນ້ອງເອີຍ ກິນເຂົ້າເຊົ້າ ຮັບປະທານເຂົ້າເຊົ້າ. ມື້ນີ້ກໍກິນສອງຄົນພີ່ນ້ອງ ໂຕະດຽວ ໂຕະດຽວ. ບັດນີ້ກໍນ້ອງສາວຄູໂນ່ກໍມາແລ້ວບັດນີ້ ເພິ່ນກໍມາກັບຫຼານກັບລູກ ກໍມານັ່ງກິນນຳກັນບັດນີ້ ຫັ້ນແຫຼະ. ກໍຄືງານຈັດງານດອງເນາະພີ່ນ້ອງ ກໍຕາມຮີດ 12 ຄອງ 14 ເຮົາ ງານດອງເພິ່ນກໍຊິຈັດຢູ່ ມີຈັດເດືອນ 2 ເດືອນ 4 ເດືອນ 6 ປະມານນີ້ແຫຼະເນາະ. ເດືອນ 8 ເພິ່ນບໍ່ຈັດ ເພາະວ່າເຂົ້າພັນສາເດ້ ງານເຂົ້າພັນສາ ງານ ຄືວ່າຍາມເຮັດນາເພິ່ນກະຊິຢຸດ ມາຈັດເດືອນ ບໍ່ແມ່ນວ່າເດືອນ 2 ເນາະ ເດືອນ 12 ເນາະ ເດືອນ 12 ເດືອນ 2 ເດືອນ 4 ເດືອນ 6 ປະມານນີ້ແຫຼະ ເພິ່ນຊິຈັດເດືອນຄູ່ຫັ້ນເດ້ ປະມານນັ້ນ. ສຳລັບເຮົາກະ ງານແຕ່ງເຮົາກະຈັດຫວ່າງປະມານເດືອນ 2 ຫັ້ນລະ ຄັນເຮົາຊິຈຳບໍ່ຜິດ ຄັນບໍ່ເດືອນ 2 ກະເດືອນ 4 ເຮົາກະລືມ. ກະແຕ່ງງານກະຢູ່ນຳກັນມາໄດ້ 3 ປີ 4 ປີແລ້ວລະພີ່ນ້ອງເອີຍ. ກະຖືວ່າເວລາມັນກະເດີນເລັວຢູ່ເດ້ພີ່ນ້ອງ ໄວຢູ່ເດ້. ປັ້ນເຂົ້າຄຳໃຫຍ່ໆ ກິນເຂົ້າເຊົ້າພີ່ນ້ອງ ຄັກໆໂລດ. ແຕ່ວ່າເຮົາກະຍັງສົງໄສອັນເຂົ້າໜຽວເພິ່ນນີ້ ເພິ່ນຄືເຮັດແບບນີ້ຫັ້ນນະ ບໍ່ເຄີຍເຫັນຈັກເທື່ອຫັ້ນນະ ກະໄດ້. ນີ້ກະຊິເປັນເອື້ອຍບ່າວຂວັນພີ່ນ້ອງເອີຍ ພີ່ສາວບ່າວຂວັນ ມັນກະມານັ່ງກິນນຳກັນນີ້ແຫຼະ. ແຕ່ວ່າງານດອງສ່ວນຫຼາຍເພິ່ນກະຊິຈັດແບບວ່າ ເດືອນອອກໃໝ່ຫັ້ນນະພີ່ນ້ອງ ກະຄືອອກໃໝ່ 1 ຄ່ຳ 2 ຄ່ຳ 3 ຄ່ຳ ກະວ່າກັນໄປ. ແຕ່ວ່າງານນີ້ເພິ່ນຈັດແບບວ່າແຮມ ແຮມກະຄືຫຼັງຈາກເພັງແລ້ວ ເດືອນເຕັມ ເດືອນເພັງ ເດືອນເຕັມດວງ ແລ້ວກະມາແຮມບາດນີ້ ຢູ່ໃນກາງໆເດືອນຫັ້ນແຫຼະ. ອັນນີ້ກະຕາມຮີດຕາມຄອງເພິ່ນພີ່ນ້ອງເອີຍ. ແຕ່ວ່າຢາກໃຫ້ງາມອີ່ຫຼີກະຈັດມື້ອອກໃໝ່ນີ້ກະງາມເດ້ ອອກໃໝ່ 1 ຄ່ຳ 2 ຄ່ຳ 5 ຄ່ຳ ຄືວ່າແຫຼະ ແຕ່ລະເດືອນເພິ່ນກະຊິມີໝໍດູ ຫຼືວ່າຄົນທີ່ເພິ່ນເບິ່ງວັນທີ່ວັນງາມເປັນຫັ້ນນະ ອາດຊິເປັນມື້ແຮມນີ້ ມັນຊິເປັນມື້ງາມກວ່າ ເພິ່ນກະອາດຊິເອົາເປັນມື້ແຮມເນາະ ປະມານນັ້ນລະ ການຈັດງານດອງກະໄດ້. ອັນນີ້ກະຊິເປັນງານທາງຝ່າຍຍິງນະພີ່ນ້ອງເອີຍ ງານທາງຝ່າຍຍິງທີ່ເພິ່ນຈັດນີ້ກະໄດ້ ທາງຝ່າຍຍິງ ຝ່າຍຊາຍກະກຳລັງມາ ເຂີຍກຳລັງມາ ອາດຊິບໍ່ໄດ້ຢູ່ເບິ່ງໜ້າເຂີຍດອກ ເພາະວ່າເຮົາກະມີງານຕ້ອງໄປຕໍ່ເດ້ ພຸ້ນແຫຼະ ງານສູ່ຂໍນ້ອງສາຫຼ່າຍ ຜູກແຂນ ຜູກແຂນນ້ອຍສົ່ງ ປະມານນັ້ນ. ແລ້ວກະຂໍເວລາກິນເຂົ້າສາກ່ອນ ຮັບປະທານອາຫານເຊົ້າ. ຊ່ວງພຸ້ນແຫຼະ ເຂົາເຈົ້າຊິເປີດລຳວົງກະປະມານ ແຂກທາງຝ່າຍຊາຍມາພີ່ນ້ອງເອີຍ ມັນກະຊິຫຼາຍ ແລ້ວກະຊິມານັ່ງເປີດລຳວົງສາມັກຄີກັນ ປະມານນັ້ນ. ແຕ່ວ່າຢູ່ບ້ານໜອງແຕ້ ຫຼືວ່າບ້ານເຮົານະ ເພິ່ນຈັດໃຫຍ່ ເພິ່ນຈັດໃຫຍ່ກະຄືລ້ຽງເບິດມື້ ກະຕາມຖານະແຫຼະພີ່ນ້ອງ ຜູ້ໃດມີເງິນຫຼາຍເພິ່ນກະຈັດໃຫຍ່ ຜູ້ໃດບໍ່ມີກະເອົາພໍແລ້ວໄປ. ແຕ່ວ່າອັນນີ້ມັນກະເປັນຮີດເນາະ ຮີດຄອງທາງຝັ່ງລາວເຮົາ ກະມັນຕ່າງກັນນະ ຕ່າງກັນຈາກຝັ່ງໄທ ແບບວ່າຢູ່ເພິ່ນເປັນຄົນໄທແທ້ຫັ້ນນະ ເວົ້າພາສາໄທແທ້ ບໍ່ແມ່ນເວົ້າພາສາອີສານນະ. ເພິ່ນກະອາດຊິວ່າຄົບຫາກັນໄປກ່ອນ ເບິ່ງດູໃຈກັນໄປກ່ອນ ແຕ່ວ່າຢູ່ນີ້ບໍ່ໄດ້ເດ້ພີ່ນ້ອງ. ຄັນຄົບຫາກັນ ຄັນວ່າຢາກໄດ້ຢູ່ນຳກັນລະຕ້ອງຂໍ ຕ້ອງແຕ່ງກ່ອນ ຈຶ່ງສາມາດຢູ່ນຳກັນໄດ້ ຕ້ອງຂໍສາກ່ອນ. ອັນນີ້ເປັນຮີດຄອງ ຄືຢູ່ນຳກັນບໍ່ໄດ້ ແລ້ວກະຈັ່ງວ່າແຍກທາງກັນ ແຕ່ວ່າຕ້ອງມີການສູ່ຂໍສາກ່ອນ ໃຫ້ຮູ້ຈັກກັນທັງສອງຝ່າຍ ປະມານນີ້ລະ ຕາມນັ້ນນະ. ເພ ພາະວ່າຍັງຢູ່ເປັນຮີດຄອງທາງບ້ານນອກບ້ານນາເຮົາຢູ່ ແຕ່ວ່າທາງພາກອີສານບໍ່ຮູ້ວ່າຊິຄືກັນບໍ່. ທາງເຮົານີ້ຊິປະມານນີ້ພີ່ນ້ອງ ຊິບໍ່ສາມາດຢູ່ນຳກັນໄດ້ເດ້ ຖ້າບໍ່ສູ່ຂໍສາກ່ອນ. ເພາະວ່າຫຍັງ? ໜຶ່ງ ຊາວບ້ານເຂົາເຈົ້າກໍຊິເວົ້າຈັ່ງຊັ້ນຈັ່ງຊີ້ ປະມານນັ້ນນະພີ່ນ້ອງ. ຢູ່ນະຢູ່ໄດ້ ແຕ່ວ່າຊາວບ້ານມັນກໍຊິວ່າບໍ່ເຫັນຂໍບໍ່ເຫັນແຕ່ງ ປະມານນີ້ ຄືຢູ່ນຳກັນເສີຍ ເພາະວ່າຮີດເພິ່ນເປັນແນວນັ້ນນະ. ການຈັດງານກະຍາດຕິພີ່ນ້ອງ ແລ້ວກະຄົນໃນໝູ່ບ້ານນັ້ນລະມາຊ່ອຍກັນພີ່ນ້ອງເອີຍ. ເພາະເລື່ອງງານອັນນີ້ກະຜູ້ໃດແຕ່ງ ຜູ້ນັ້ນແຕ່ງ ຜູ້ນີ້ແຕ່ງກະຊ່ອຍກັນ ເພາະວ່າແຕ່ລະເຮືອນມັນກໍຕ້ອງມີແຫຼະການແຕ່ງດອງເນາະ ມີລູກມີຫຼານ ມີຍາດພີ່ນ້ອງ ປ່ຽນກັນຊ່ອຍກັນຫັ້ນລະ. ຕອນນີ້ກໍນ້ອງນ້ຳກິນເຂົ້າປຸ້ນພີ່ນ້ອງເອີຍ. ອັນນີ້ຄືເຂົ້າປຸ້ນບ້ານເຮົາ ທາງຝັ່ງໄທເອີ້ນຂະໜົມຈີນເນາະ ເຂົ້າປຸ້ນນ້ຳຢາກະທິ ເປັນອາຫານທີ່ຂາດບໍ່ໄດ້. ສ່ວນຫຼາຍງານແຕ່ງມັນກໍຕ້ອງມີຢູ່ແລ້ວພີ່ນ້ອງເອີຍ ເຂົ້າປຸ້ນ. ຊ່ວງເຊົ້າກໍຄົນບໍ່ທັນຫຼາຍດອກພີ່ນ້ອງເອີຍ ເພາະວ່າບາງຄົນກໍໄປງານອື່ນ ແລ້ວຈັ່ງມາແວ່ງານນີ້. ນີ້ແຫຼະ ຮີດຄອງວິຖີຊີວິດທາງບ້ານເຮົາເນາະ ທາງບ້ານນອກເຮົາ ກະຖືວ່າພັດທະນາໄປຫຼາຍກວ່າເກົ່າຢູ່ພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າເຄື່ອງໃຊ້ ຫຼືວ່າທຸກໆຢ່າງມັນກະມີຫັ້ນນະ ເພິ່ນເອົາມາຂາຍມາຫຍັງເບິດແລ້ວ ກະຖືວ່າພັດທະນາໄປກວ່າ ຄືທີ່ເຫັນລະ. ແຕ່ກ່ອນຫາຊື້ນັ້ນຊື້ນີ້ກໍຕ້ອງເຂົ້າໃນເມືອງ ແຕ່ວ່າຄູ່ມື້ນີ້ບໍ່ໄດ້ເຂົ້າແລ້ວ ເພາະວ່າມີຮ້ານໃຫຍ່ຂາຍຫັ້ນນະ ມັນກໍພັດທະນາໄປແນວນັ້ນນະ. ເຖິງວ່າຖະໜົນຫົນທາງຍັງຊິບໍ່ພັດທະນາ ແຕ່ວ່າເຄື່ອງຢູ່ເຄື່ອງກິນ ຫຼືວ່າເຄື່ອງບໍລິໂພກ ອຸປະໂພກ ມັນມີເບິດເດ້. ຢາກໄດ້ຫຍັງ ເຮົາຕ້ອງການຫຍັງຫັ້ນແຫຼະ ກໍຊີວິດກໍຖືວ່າດີຂຶ້ນຢູ່ ຜູ້ໃດທີ່ມີເງິນ ແລະ ຢູ່ບ້ານ. ແຕ່ວ່າຄັນບໍ່ມີກໍຄືເວົ້າແຫຼະພີ່ນ້ອງເອີຍ ໄປລຸຍງານຝັ່ງໄທພຸ້ນລະ. ໄວ້ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ.